ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາເບິ່ງຕະຫຼາດກາງຄືນຢູ່ຫຼວງພະບາງ ວ່າບັນຍາກາດຈະເປັນແນວໃດນະ. ເຮົາຈະໃຫ້ແຟນຄລັບມາເບິ່ງວ່າຢູ່ຫຼວງພະບາງມີຕະຫຼາດກາງຄືນ ເປັນບ່ອນໄຮໄລໜຶ່ງໃຫ້ນັກທ່ອງທ່ຽວມາທ່ຽວຊົມ ເພື່ອມາຈະຊັອບປິງລາຍຈ່າຍວ່າຈະມີຫຍັງ ວ່າຈະມີຫຼາຍຢ່າງ. ນີ້ບັນຍາກາດ. ວ່າມີຫຼາຍສິ່ງຫຼາຍຢ່າງ ທີ່ວ່າເຮັດໃຫ້ຕ່າງປະເທດຫຼົງໄຫຼເນາະ ໃນຍາມຕະຫຼາດກາງຄືນ ເພິ່ນຈະມາຊັອບປິງ. Oh, there's another thrift store over here. ເນາະ ຄືວ່າຄົນຕ່າງປະເທດມາທ່ຽວກໍຈະມາຊື້ຊັອບປິງຫຼາຍຄົນ. Mistede vi nogen længere ned, eller gik de videre? ຖືວ່າມີເຄື່ອງຂອງຫຼາຍຢ່າງທີ່ຂາຍໃນຕະຫຼາດມືດນະ. ມັນໃຜມາຊັອບປິງຢູ່ນີ້ແມ່ນສຸດຍອດເລີຍ. ຖືວ່າຄົນ Hallo. Jeg kiggede seriøst på den der, var sådan, jeg skulle lige have spurgt, det er meget lille bag. Ej, altså, jeg synes virkelig, de... Hvor er du henne? Jeg går lige her. Du er lidt der. Har du købt noget? ເນາະ ຖືວ່າບັນຍາກາດຄົນມາຊັອບປິງຫຼາຍເນາະ ເພາະວ່າທັງຄົນລາວ ຄົນຕ່າງປະເທດກະມາຊັອບປິງເນາະ. ຖືວ່າສິນຄ້າຢູ່ນີ້ມີຫຼາຍຮູບແບບທີ່ໜ້າສົນໃຈ. ຖືວ່າມານີ້ມີຫຼາຍຢ່າງທີ່ໜ້າສົນໃຈ ທີ່ຄົນສົນໃຈຢາກຊື້ ຢາກມາຊື້ຂອງທີ່ລະລຶກ ມີຫຼາຍຢ່າງໃຫ້ເລືອກ ໃຫ້ຊື້ນະ. ສິນຄ້າມີຫຼາຍຮູບແບບ ເໝາະແກ່ນັກຊັອບປິງ ຢາກຊື້ຂອງທີ່ລະລຶກກັບເມືອຝາກເນາະ. ອັນນີ້ກໍແມ່ນຮູບແບບເປັນໂປສກາດ ຕິບເຂົ້າ ຕິບເຂົ້າໄວ້ໃສ່ບາດ ງາມ ມີຂັນໃສ່ບອກໃສ່ບາດ ຄົບຫຼາຍຢ່າງ. ອັນນີ້ນະ ງາມເລີຍ ສົ່ງສິນຄ້າແລ້ວເດ້. ເອົາສົ່ງມາຮ້ອຍໜຶ່ງ ເລືອກສິບໜຶ່ງ ຂອງຜູ້ໃດກໍເອົາຊາວໜຶ່ງ ກະເປົາ ສິບກະຊາວ ສົ່ງກະສິບຫ້າ ຢ່າງເນາະ. ອັນນີ້ແມ່ນປະດັບປະດາ ມີຫຼາຍຮູບແບບໃຫ້ເລືອກໃຫ້ຊື້ຂາຍນະ. ອັນນັ້ນກໍແມ່ນປູເຍີຍ່າເຍີ ທີ່ປີໃໝ່ລາວເພິ່ນເປັນປູເຍີຍ່າເຍີ. ຖືວ່າມານີ້ຖືວ່າມີຫຼາຍສີສັນເນາະ. ນີ້ກໍແມ່ນແນວກະເປົາອອກແບບງາມເນາະ ກະເປົາ. ຜູ້ຍິງມານີ້ມັກເບິດນີ້ ແຕ່ຜູ້ຊາຍບໍ່ຢາກຊື້. ນີ້ໆໆ ຄົນລະ ຄົນລະ ສິນຄ້າຖືກໃຈສາວໆເລີຍ. ຈະປັບເລີຍ ຖ້າຈະມັກໂຕນີ້ຄ່ອຍປ່ຽນໄຊໃຫ້ກໍໄດ້. ເພິ່ນກຳລັງລອງຊື້ຂາຍສິ້ນ ສົ້ງເນາະ ຖືວ່າຕ່າງປະເທດກໍລອງ ຄັນຖືກໃຈກໍມາຊື້ໄດ້ຢູ່ນີ້. ຖືວ່າ ໂອ້ ງາມຫຼາຍເນາະ ຖ້າໃຜໄດ້ມາເລາະຊັອບປິງຢູ່ນີ້ແມ່ນສຸດຍອດເລີຍ. ມີເຄື່ອງຂອງເນາະ ມີພວກຝຣັ່ງຫຼາຍມາທ່ຽວ ຮາໂລເນາະ. ຖືວ່າແຂກຕ່າງປະເທດຖືມາທ່ຽວຫຼາຍບ້ານເຮົາເນາະ. ສິນຄ້າຫຼາຍຮູບແບບ ໃຜສົນໃຈ ຖ້າມາຫຼວງພະບາງ ຢ່າລືມມາຕະຫຼາດກາງຄືນ ຖືວ່າຄົນມາຊັອບປິງຫຼາຍ. ນີ້ບັນຍາກາດ ມີຫຼາຍຮູບແບບເດີ ໃຜມັກມາຊັອບປິງຫຼວງພະບາງນະ ຖືວ່າມີຫຼາຍຮູບແບບໃຫ້ເລືອກຂອງທີ່ລະລຶກ. ມີຫຼາຍຮູບແບບ. ມີແຕ່ແນວງາມ ໃຜມາຫຼວງພະບາງຢ່າລືມມາຕະຫຼາດກາງຄືນ ຂອງທີ່ລະລຶກຫຼາກຫຼາຍ ເຮັດດ້ວຍແຮນເມດເນາະ ໂດຍມື. ລາຍມືຈາກຄົນຊົນເຜົ່າມົ້ງເນາະ ໄດ້ປັກແຊວ ຖືວ່າເຮັດດ້ວຍມື ແຮນເມດເບິດ ງາມເນາະ ບົ່ງບອກເຖິງວິຖີຊີວິດຂອງຊຸມຊົນຂອງເຜົ່າມົ້ງວ່າໄດ້ມີການຈັດຕັ້ງປະຕິບັດແນວໃດເນາະ. ເພິ່ນກໍມີການໄດ້ໂຊລວດລາຍຫຼາຍຮູບແບບ ບົ່ງບອກເຖິງວິຖີຊີວິດຂອງຄົນຊາວເຜົ່າມົ້ງ ລົງໃສ່ໃນກະເປົາເນາະ ເພື່ອອະທິບາຍວິຖີຊີວິດຂອງເຂົາເຈົ້າ. ອັນນັ້ນກໍເປັນ history ທີ່ດີເນາະ ເຊິ່ງເຮົາຈະເຫັນເນາະ ແບບນັ້ນເນາະ ມັນຈະມີເປັນພາສາອັງກິດພ້ອມ ເລື່ອງລາວຕ່າງໆທີ່ເກີດຂຶ້ນ. ແຊວມືລ້ານກວ່າກີບເນາະ ຖືວ່າເຮັດດ້ວຍມືແຊວ. ໂອ້ ໂອເຄເດີ ຖືວ່າແຮນເມດແທ້ໆເນາະ ງາມຫຼາຍ. ບັນຍາກາດໃນຍາມກາງຄືນເນາະ ມີແຕ່ຝຣັ່ງເນາະ ມາຊັອບປິງຫຼາຍ. ມີຫຼາຍຮູບແບບມາກເນາະ. ນີ້ກໍເປັນບັນຍາກາດຍາມກາງຄືນຂອງເມືອງຫຼວງພະບາງເນາະ ນະຄອນຫຼວງພະບາງ ມີການຊັອບປິງຫຼາກຫຼາຍ. ໃຜສົນໃຈມາກໍຢ່າລືມເດ້ ໂຊນນີ້ໂຊນຄັກໆເລີຍ. ຖືວ່າຄົນຍ່າງຍາມກາງຄືນເນາະ ຫຼາກຫຼາຍ ຖືວ່າມັນຈະຄັກ ສິນຄ້າຫຼາກຫຼາຍ ມີແຕ່ຄົນມັກໆສິນຄ້າ. Yeah. ຖືວ່ານີ້ເປັນສະຖານທີ່ໄຮໄລໜຶ່ງໃນຍາມກາງຄືນ ຄົນຈະມາທ່ຽວໃນຍາມກາງຄືນເພື່ອຊັອບປິງຢູ່ຕະຫຼາດມືດ. ມີສິນຄ້າຫຼາກຫຼາຍທີ່ໃຜມັກເນາະ ຖືວ່າມາທີ່ບໍ່ຜິດຫວັງເນາະ ມີຫຼາຍຢ່າງໃຫ້ເລືອກ. ມີຫຼາກຫຼາຍໃຫ້ເລືອກ ສິນຄ້າທຸກຢ່າງ. ນີ້ກໍແມ່ນເສື້ອຜ້າຊົນເຜົ່າມົ້ງ ມີຄວາມຫຼາກຫຼາຍງາມຫຼາຍເນາະ ໂດຍສະເພາະງານກິນຈຽງບຸນປີໃໝ່ ກໍຈະມີຄົນຈະມາຊື້ຫຼາກຫຼາຍ. ງານວາດເນາະ ງານວາດຂອງສິລະປະໃນການແຕ້ມ ຖືວ່ານີ້ເປັນລວດລາຍທີ່ມີຄວາມງົດງາມໃນການແຕ້ມ ງາມຫຼາຍ. ນີ້ແມ່ນສາສະໜາພຸດ ຮູບພະເນາະ ເພິ່ນກໍຈະແຕ້ມແບບງາມຫຼາຍເນາະ ສີໄມ້ລາຍມືເນາະ ແຕ້ມເນາະ. ນີ້ແມ່ນວັດຊຽງທອງ ສິລະປະການແຕ້ມຖືວ່າມີຄວາມງາມເນາະ. ນີ້ກໍແມ່ນການວິຖີຊີວິດໜຶ່ງຂອງຊຸມຊົນໄດ້ມາໃສ່ບາດນະ ໄດ້ໃສ່ບາດໃສ່ຫຍັງ ເປັນຮູບແຕ້ມທີ່ມີຄວາມງົດງາມ. ອັນນີ້ຜູ້ຂາຍ ນີ້ປູເຍີຢາເຍີ ມີຫຼາກຫຼາຍ ຕິບເຂົ້າ ຕິບເຂົ້າເນາະ ມີຕິບເຂົ້າ ມີຫຍັງຫຼາຍຢ່າງ. ນີ້ມີຄວາມງົດງາມ ໃຜສົນໃຈມາຊື້ຊັອບປິງ ມີຫຼາກຫຼາຍ. ງາມ. ນີ້ເພິ່ນກໍມາເລາະຊັອບປິງເນາະ ຖືວ່າບັນຍາກາດຄົນມາຊັອບປິງໃນຍາມກາງຄືນ ຖືວ່າເປັນ walking street ນະ ຖືວ່າ walking street ຄົນຈະມາເລາະມາຊື້ຢູ່ຈຸດນີ້ ສິນຄ້າ ຖືວ່າມີແນວງາມ. ນີ້ກໍຖືວ່າມີການແຕ້ມ ແຕ້ມໃສ່ກັບໃສ່ອັນ ເອີ້ນອີ່ຫຍັງ ແຕ້ມ ແຕ້ມໃສ່ກັບກະໂປະພ້າວເນາະ ກໍເປັນສີໄມ້ລາຍມືງາມອັນໜຶ່ງ. ອັນນີ້ກໍເປັນ good idea ເນາະ ການແຕ້ມໃສ່ກະໂປະພ້າວ. ອັນນີ້ກໍເປັນຮູບພະ ມີຄວາມງົດງາມເນາະ ເປັນເອກະລັກດີ. ອັນນີ້ກໍເປັນ good idea ດີອັນໜຶ່ງເນາະ ທີ່ເອົາກະໂປະພ້າວມາຣີໄຊເຄິລ ຫຼືມາສ້າງໃຫ້ມີຄວາມງົດງາມຫຼາກຫຼາຍ. ຖືວ່ານີ້ເປັນ good idea ທີ່ດີ. ຖື ຖືວ່າຊາວຕ່າງຊາດມີຄວາມນິຍົມ. ອັນນີ້ກໍແມ່ນຂອງຜູ້ຍິງ ຈະມາຊື້ສິນຄ້າ. ເນາະ ຖືວ່າຊາວຕ່າງປະເທດມີຄວາມຫຼົງໄຫຼໃນການຊັອບປິງສິນຄ້າທ້ອງຖິ່ນ. ອັນນີ້ກໍເປັນໂຄມໄຟທີ່ເຮັດດ້ວຍກໍສາເນາະ ແລ້ວກໍດອກໄມ້ທີ່ມີຄວາມງົດງາມ ໄປເອົາປະດັບປະດາຢູ່ເຮືອນຊານ. ຖືວ່າເປັນສິນຄ້າໜຶ່ງທີ່ໄດ້ຮັບຄວາມນິຍົມຢູ່ຫຼວງພະບາງ ຈະມີຄວາມງົດງາມຫຼາຍ. ໃຫ້ເບິ່ງບັນຍາກາດເນາະ ວ່າມີການຊັອບປິງກັນແນວໃດ. ມີແຕ່ຊາວຕ່າງຊາດມາທ່ຽວມາຊັອບປິງຫຼາຍ. ຖືວ່າມີຫຼາກຫຼາຍເນາະ ສິນຄ້າ. ເສື້ອຜ້າສິ້ນຫຼາກຫຼາຍຫຼາຍຢ່າງ. ວ່າຢາກແລກເງິນຊັອບປິງກໍມີຮ້ານໃຫ້ແລກເງິນແລກຄຳໄດ້ຕາມສະບາຍກາງຄືນ. ມາຊັອບປິງຍາມກາງຄືນ ວ່າຄົນມາຊັອບປິງຫຼາຍ. ອັນນີ້ບັນຍາກາດຍາມກາງຄືນ. ເພື່ອໃຫ້ເອົາໂຕນັ້ນມາ. ຕ່າງປະເທດມາທ່ຽວຫຼາຍຫຼວງພະບາງນະ ຂີ່ລົດໄຟມາກໍໄດ້ ຂີ່ຍົນມາກໍໄດ້ ຖືວ່າຄົນນີ້ມາຊັອບປິງຢູ່ຫຼວງພະບາງຫຼາຍເນາະ ເພາະວ່າເປັນເມືອງບໍ່ໃຫຍ່ບໍ່ນ້ອຍ ເປັນການຊັອບປິງແບບງ່າຍໆ ແລ້ວກໍຍາມກາງຄືນເຮົາກໍສາມາດຊັອບປິງໄດ້ນະ. ອັນນີ້ເປັນກິດຈະກຳທີ່ດີອັນໜຶ່ງ. ແຮນເມດ ສິນຄ້າເຮັດດ້ວຍ ນີ້ແມ່ນບັນຍາກາດອ້ອມໆຂອງຕະຫຼາດກາງຄືນ ມີຫຼາກຫຼາຍໃຫ້ເລືອກໃຫ້ຊື້ນະ ຖືວ່າມີຫຼາຍຢ່າງໃຫ້ເລືອກໃຫ້ຊື້ໄດ້. ຊັ້ນມາຫຼວງພະບາງ ຢ່າລືມມາແວ່ຕະຫຼາດກາງຄືນ ຄົນຈະມາຊື້ຫຼາຍ. ແຕ່ວ່າກາງຄືນຈະປິດໃຫ້ເປັນບ່ອນຊັອບປິງ ເປັນຕະຫຼາດກາງຄືນ. ກາງເວັນກະນັກທ່ອງທ່ຽວ ຫຼືວ່າພໍ່ແມ່ປະຊາຊົນກະໄປມາໄດ້ຕາມປົກກະຕິເນາະ ຂີ່ໄປມາໄດ້ຕາມປົກກະຕິ. ຖືວ່າຊາວຕ່າງຊາດມາທ່ຽວຫຼວງພະບາງຫຼາຍເນາະ. ເຮົາເບິ່ງຍ່າງມາຖືວ່າມີແຕ່ຊາວຕ່າງປະເທດເປັນສ່ວນໃຫຍ່ມາຊັອບປິງມາທ່ຽວເນາະ. ຄົນລາວກໍສ່ວນໜຶ່ງ ແລ້ວກໍຄົນເອເຊຍກໍຄົນໜຶ່ງເນາະ. ສິນຄ້າຫຼາກຫຼາຍ. ສະບາຍດີ. Where you from? France. France? Oh, welcome to Lao. Paris, Paris. ເປັນຈັ່ງໃດແຟນຄລັບ ພາມາຊັອບປິງ ເຫັນຫຼາຍຢ່າງຫຼາຍສິ່ງບໍ່? ແຮັບປີບໍ່? ມີຄວາມສຸກເນາະ. ໃຜຢາກມາຊື້ຫຍັງກໍຂ້ຽວມາເດີ ມາຫຼວງພະບາງ ຢ່າລືມມາແວ່ຕະຫຼາດມືດ ບັນຍາກາດຄຶກຄື້ນຫຼາຍນະ ປິດຖະໜົນຫົນທາງເພື່ອມາຊັອບປິງເລີຍນະ. ອັນນີ້ຖືວ່າກິດຈະກຳດີໆໃນຍາມກາງຄືນເນາະ ເປັນຕະຫຼາດກາງຄືນ ຊັອບປິງໄດ້ສະບາຍໆ. ໂອເຄ ດຽວເບິ່ງຄລິບຕໍ່ໄປວ່າຊິມີຫຍັງຢູ່ຫຼວງພະບາງໜ້າສົນໃຈເນາະ.